ສະບາຍດີທຸກຄົນ ມື້ນີ້ເຮົາຊິມາກິນຕຳເຂົ້າປຸ້ນກັນເດີ ແມ່ນບໍ່ທຸກຄົນ? ແມ່ນບໍ່? ສະບາຍດີພີ່ນ້ອງປ້ອງປາຍ ມື້ນີ້ມາກິນຕຳເຂົ້າປຸ້ນນຳກັນເດີ. ມື້ນີ້ມາພ້ອມກັບຫຼານສາວທັງສອງຂອງຂ້າພະເຈົ້າເອງຈ້າ. ເຮົາບໍ່ໄດ້ອອກຄລິບນຳກັນເຫິງປານໃດແດ່ ຕົງນີ້ 3 ປີ. ຕອນນີ້ຫັ້ນໃຫຍ່ເປັນສາວແລ້ວເດີ ຫຼານສາວຂ້ອຍສອງຄົນນະ. ໄປກິນກັນເລີຍພີ່ນ້ອງ ມາເດີພີ່ນ້ອງເດີ ມາກິນນຳກັນເດີ ຕຳເຂົ້າປຸ້ນຍົວໆຈ້າ. ຍົວໆ ຍົວໆຈ້າ. ຕຳເຂົ້າປຸ້ນສີມືສາວເອມເອງຈ້າ. ມາກັດກຽບ ມາ ມາພີ່ນ້ອງ. ອັນນີ້ກະຫຼານສາວກົກ ອັນນີ້ກະຫຼານສາວຫຼ້າ. ຊ່ວງນີ້ເຮົາບໍ່ໄດ້ເຂົ້າຄລິບປານໃດເດີ ເພາະວ່າເຮົາບໍ່ມີຫຍັງມາຖ່າຍຄລິບແລ້ວ ມີແຕ່ຕຳເຂົ້າປຸ້ນກັບແມງກະພຸນຫົວກະສູນເດີ. ບໍ່ຈັກເທື່ອນັ້ນບໍ ທຸກຄົນ ຕຳເຂົ້າປຸ້ນແຊບໆ. ອະລ່ອຍມາກໆ. ອຸ້ຍ ເຈົ້າບໍ່ໄດ້ອອກຄລິບນຳສາວເອມນະ ມີ FC ຖາມຫາເຈົ້າໃດ໋. FC ຖາມຫາວ່າ ອຸ້ຍ ໄປໃສເດ້ ຄືບໍ່ເຫັນເດ້. ກຳລັງເຮັດຄລິບ ແຕ່ວ່າພໍ່ກັບແມ່ອອກກຳລັງກາຍ. ອະໄລວະນີ້ອະ. ອັນນີ້ຊິຈະບໍ່ໃຫ້ທຸກຄົນຮູ້ ເພາະວ່າມັນຈະເປັນອັນນັ້ນ ຄວາມລັບ. ເຂົາໄດ້ຍິນແລ້ວ. ລູກກິນຕຳແລ້ວກໍພໍ່ແມ່ກໍອອກກຳລັງກາຍ. ໝາກກະຈຽບ ອຸ້ຍ ແຊບອັນນີ້. ຮະ? ຝົນຕົກ ຝົນຕົກພີ່ນ້ອງ ຝົນຕົກອີກແລ້ວ. ຝົນຕົກພີ່ນ້ອງເອີຍ. ປິດປະຕູແດ່ແມ່ ປິດ ມັນບໍ່ໄດ້ຍິນສຽງຄລິບຢູ່ເຮົາ. ຊ່ວງນີ້ກໍຄື ຊຸມເຮົາກັບຊຸມປຸ້ຍ ເຮົາກັບປຸ້ຍກັບສາວເອມຫາຍໄປ ກໍຄືສາວເອມລາວໄປເຮັດວຽກ ແລະ ຊຸມເຮົານະໄປຮຽນໜັງສື ກໍເລີຍບໍ່ໄດ້ມາອັດຄລິບໃຫ້ທຸກຄົນເບິ່ງ. ແມ່ນ. ເພາະວ່າບົນຊ່ວງເຮືອສາວເອມລາວກໍໄປອອກອັນ ອອກບູດ. ອອກບູດ ແປວ່າໄປອັນນັ້ນຢູ່ແຄມຂອງ ແມ່ກໍເຮັດວຽກຢູ່ເຮືອນ. ເບິ່ງຊິມ ທຳອິດວ່າຊິບໍ່ກິນແຫຼະ. ສາວເອມທຳແຊບແຮງເດີ ໝີ່ນີ້ ແຊບແຮງເດີ. ທຳອິດວ່າຊິເອົານ້ຳຖອກໃສ່ ພັດລອງຊີມເບິ່ງບາດໜຶ່ງ ພັດແຊບແຮງເນາະ. ກໍເລີຍບໍ່ໄດ້ຖອກຊະແລ້ວ. ກິນຕຳກັບໝາກກະຈຽບນີ້ນະ ເຂົ້າກັນ ແຊບ. ແຊບບໍ່ລູກ? ອັນນີ້ເທົ່າໃດບໍ່ໄດ້ຍອກຕົວເອງ. ເອີ ແຕ່ມັນແຊບແທ້. ແມ່ນບໍ່? ເຂົາເອມບໍ່ເຫັນ ເຂົາເອມນຶກວ່າປຸ້ຍຍ້ອງຊື່ໆ ຢາກໃຫ້ເຂົາເອມເຮັດກິນໃຫ້ດອກ. ບໍ່ແມ່ນບໍ່? ເຂົາເອມບໍ່ເຫັນວ່າລະກິນເອົາ ກິນເອົານີ້. ແຊບອີ່ຫຼີເນາະ. ແມ່ນນະ. ພວກຫຼານຂໍປິດຄລິບກ່ອນເດີ. ທຸກຄົນຢ່າລືມຕິດຕາມນ້ອງໜິງ ປຸ້ຍ ແລະ ແມ່ປີ້ສາວເອມແດ່ເດີ. ບາຍ ມື້ໜ້າພໍ້ກັນໃໝ່. ເອົາໄວ້ພໍ້ກັນຄລິບໜ້າຈ້າທຸກຄົນ. ບາຍບາຍ.